ໜຶ່ງ ສອງ ສາມ. ໄດ້ລະ. ມື້ນີ້ມາຕັດເອົາດອກໄມ້ອາເມລິການະ ດອກແຄວ່າຊັ້ນ ຄົນລາວຮ້ອງ ເອົາໄປໜຶ້ງກິນກັບແຈ່ວ ມັນລົດມັນຊິຂົມໆດອກ ລົດດອກມັນຂົມໆ ຄືກັບດອກແຄເຮົານີ້ແຫຼະ. ບາງຄົນເຂົາກໍຮ້ອງດອກແຄ ແຕ່ເມຍຂ້ອຍເພິ່ນຮ້ອງດອກປີດ ດອກແທ້ໆ ຄືດອກອັນໃດແທ້ໆ ແຕ່ລົດຊາດມັນຊິອອກມາແບບດອກແຄ ຄືດອກລີ້ນໄມ້ຫັ້ນນະ ຂົມໆ ແລ້ວກໍກິນກັບແຈ່ວ ກິນກັບແຈ່ວ ກິນກັບປົ່ນ ຫຼືວ່າເຮົາຊິຍັດອົ່ວກໍໄດ້ ຟັກປາຟັກຫຍັງຍັດໃຫ້ເປັນອົ່ວກໍໄດ້ ແລ້ວຈະມາກິນກັບແບບດຽວກັບດອກແຄຫັ້ນລະ. ກິນຕາງດອກແຄບ້ານເຮົາ ຄັນຊິເວົ້າ. ລົດຂົມກົມກ່ອມດີ ຄັນຊິເວົ້າ. ນີ້ລະຄົນລາວ ມັນຊອບກິນແນວແປກໆ ແນວເຂົາບໍ່ກິນນີ້ລະ. ທຳມະດາຄົນອາເມລິກາກໍປູກໃຫ້ເປັນດອກໄມ້ ດອກອັນນີ້ ແຕ່ຄົນລາວນີ້ມາກິນ ໜຶ້ງກິນ ກິນໄປກິນມາແລ້ວແຊບ ແຊບແລ້ວພາກັນກິນເລີຍ ກິນແລ້ວວ່າດອກແຄ ໃສ່ຊື່ມັນ. ອັນນີ້ເຮົາກໍຊິຂຶ້ນໄວ້ສູງເດ້ ແມ່ນເບິດລະ ມັນບໍ່ອອກຫຼາຍ ມັນຫາກໍໄດ້ອອກ ຕັດເປັນເທື່ອທຳອິດເທື່ອນີ້ ຕັດເປັນເທື່ອທຳອິດ ຈັກໜ້ອຍມັນກໍຊິເຕັມລະ ເດືອນໜ້ານີ້ ເດືອນໜ້າມັນຊິແດງເປື້ອໄປເບິດລະ ມັນຍັງເປັນຕຸ່ມໆ ແມ່ນເບິດລະ. ມື້ແລງນີ້ກິນດອກແຄກັບແຈ່ວແລ້ວ ກັບປີ້ງຊີ້ນແດ່ ຄືຊິພໍລະສ່ຳນັ້ນ. ນີ້ລະດອກແຄ ດອກແຄເມືອງລາວ ເອົາ ນີ້ລະ ເອົາຢູ່ຫຼັງບ້ານ ມາປູກ ປູກເອງ ປູກໄດ້ປະມານ 3 ປີນີ້ລະ ກົກນີ້ ທຳອິດກໍກົກນ້ອຍໆ ແລ້ວກໍເປັນພຸ້ມ ເປັນພຸ້ມແລ້ວກໍ ມັນກໍແຕກຂຶ້ນມາ ອັນນີ້ກໍແມ່ນລູກມັນເບິດນີ້ ອັນນ່າ ແກ່ນມັນລົງມານີ້ແລ້ວກໍຂຶ້ນໄປເບິດທີບ ແຕ່ນ້ອຍນີ້ມັນຊິຫຼາຍ ກໍເລີຍຫົດນ້ຳເອົາເລີຍ. ກໍມີດອກໄມ້ດອກຫຍັງແລ້ວປະສົມປົນເປກັນນີ້ແຫຼະ ມີນ້ຳຕົກ ມີປູມີປາຊີ້ລະ ແບບລາວໆນີ້ແຫຼະ. ເຮັດຈັ່ງໃດຄົນລາວໄປຢູ່ໃສກໍກິນແບບລູກທຸ່ງນີ້ແຫຼະເຮົາ. ອັນນີ້ກໍມັນເຄືອມັນເບິດ ລູກມັນນະ ມັນກໍເຮັດໃຫ້ມັນຂຶ້ນໄປທາງນ້ຳຕົກພຸ້ນ ມັນເປັນທຳມະຊາດເປັນຢ່າງນີ້. ນີ້ປີໜ້ານີ້ ໂອ້ ຕົວແຮງນີ້ເປັນພຸ້ມໃຫຍ່ໆນະ ກຳລັງແປງມັນໃຫ້ມັນຂຶ້ນໄປ ຂຶ້ນໄປເປັນພຸ້ມ. ດອກອັນນີ້ ກົກອັນນີ້ປູກງ່າຍ ປູກຢູ່ໃສກໍໄດ້ ເອົາມາແປະໃສ່ແລ້ວມັນກໍຂຶ້ນໂລດ ມີເທົ່ານັ້ນລະ.